ສະບາຍດີນຳແດ່. ເມັດງາມອີ່ຫຼີ. ຈົນວ່າເຫ່ຍ. ພັກອີກແປັບໜຶ່ງໄດ໋ນີ້. ເຂົ້າເພິ່ນຢູ່ນີ້ ຫຼາຍແທ້. ເຮັດຄັກອີກແບບໜຶ່ງເດ້ ມຸງຫຍ້າແລ້ວກະໂຄ້ງຈັ່ງຊີ້. ອັນນີ້ໃບຫຍັງ ຫວ້າຍບໍ່? ພາກັນໄປທາງໃດນີ້? ພີ່ນ້ອງຫຼາຍໆຄົນທີ່ຖາມຫາແຕ່ໜອງເຂົ້າ ເປັນແນວໃດຄລິບນີ້? ຊິຕົກແລ້ວທາງນີ້ ໄດ້ຫຼາຍແລ້ວນີ້. ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ແລະກະ FC ໜອງເຂົ້ານຳເດີ. ສະບາຍດີ FC ນຳເດີນ້ອງຫຼ້າ. ສະບາຍດີ. ເອົາ ນີ້ຜູ້ບ່າວເພິ່ນເດ້ນີ້ ສະບາຍດີນຳແດ່. ເພິ່ນອາຍກ້ອງ ອາຍກ້ອງ. ໂອ້ຍ ພີ່ນ້ອງເອີຍ ຫາກະມາພໍ້ຕົວຈິງເດ້ນີ້ ນ້ອງສາວກັບອັນນ່າ ຄູ່ໃຈເພິ່ນນະເນາະ. ດຽວມື້ນີ້ເພິ່ນຊິພາເຮົາໄປໃສ? ພາເຮົາໄປໃສມື້ນີ້? ເລາະໄຮ່ ເລາະເບິ່ງໄຮ່ເພິ່ນ ພີ່ນ້ອງເອີຍ. ພີ້ ບັນຍາກາດຢູ່ພູດອຍ ເຂດນ້ຳອ່າງເນາະ. ຕອນນີ້ບໍ່ແມ່ນ ລົງໄປນຳກັນຕິ ຮະ? ຊິເວົ້າແນວນັ້ນໄດ໋ ໄປນຳກັນ ບໍ່ອາຍກ້ອງເລີຍ. ຊັ້ນແໝ ຊິໃຫ້ເມຍໄປຜູ້ດຽວອີກ. ໄປ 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 ຍ່າງນຳຫຼັງກະໄດ້ ຄັນຊັ້ນ. ໄປ ຍ່າງນຳຫຼັງພວກອ້າຍກະໄດ້ ຄັນບໍ່ໄປກ່ອນ. ໂອ້ຍ ພີ່ນ້ອງເອີຍ ຫາກະ ໄປຫັກສາລີຢູ່ກ່ອນ. ຮະ? ສາລີ. ຊິໄປຫັກສາລີບໍ່? ແຖວໃດ? ໄປເລີຍ. ໄປແຖວນີ້ເລີຍບໍ່? ເອົາ ສຸດແຕ່ນ້ອງວ່າແຫຼະ. ໄປໄດ້ບໍ່? ເອົ້າ ສຳລັບອ້າຍໄປໄດ້ເບິດ. ມາ ເອົ້າ ໄປນຳຕິ. ບໍ່ເຮັດແນວນັ້ນໄດ໋ ຍັງຊິເມືອປະໝູ່ຄູ່ເນາະ ແມ່ນບໍ່ນ້ອງວ່າ? ໂອ້ ພີ່ນ້ອງເອີຍ ອັນນີ້ກະແມ່ນໄຮ່ສາລີພວກນ້ອງເບິດບໍ່? ຂອງພີ່ນ້ອງ. ເອົ້າ ຄືຊິຫັກເອົາສາລີໄດ້ຊັ້ນ? ໄດ້ ເປັນຫຍັງ ເປັນພີ່ນ້ອງກັນ. ໂອ້ ບໍ່ແມ່ນວ່າຊິຊື້. ໂອ້ ເນາະ ຂອງໃຜມີກໍຫັກໄດ້. ໂອ້ ຫັກ ສະແດງວ່າຫັກເອົາຂອງໃຜກໍໄດ້ບໍ່? ແຕ່ວ່າພີ່ນ້ອງໃດ ຄັນຂອງເຂົານະ ຂໍກໍໄດ້. ໂອ້ ຂອງພີ່ນ້ອງກໍຂໍໄດ້. ໂອ້ ອ້າຍລະຄິດວ່າຂອງຜູ້ອື່ນລະເຮົາຊິຫັກເອົາບໍ່ໄດ້ເດ້ນີ້. ຂອງພວກນ້ອງຫັ້ນແກ່ເບິດ ຊ່ວງນັ້ນນ້ອງບໍ່ສະບາຍ ມັນຊິບໍ່ທັນອ້າຍເມືອ ຊິຫັກເອົາ ອັນນີ້ແກ່ເບິດຂອງພວກນ້ອງ. ໂອ້ ຄຸນນີ້ກະ ຜູ້ນີ້ກະຄົນຢູ່ເມືອງສານໄຊເດ້. ເມືອງສານໄຊ. ແມ່ນ ລາວກະຊິເວົ້າພາສານ້ອງໄດ້ເດ້. ເປັນພໍ່ລັກ ຄືກັນ ພາສາລັກຄືກັນ. ໄປ ນຳເລີຍແລ້ວມື້ນີ້ ໄປເດີ ຜູ້ບ່າວຫັ້ນໄປເດີ. ໂອ້ຍ ກະຫ້າວເປີດໂຕເພິ່ນ ເພິ່ນລະເຂີນກ້ອງ. ຕອນອ້າຍມາຊິບໍ່ໄດ້ເຂົ້າກ້ອງອ້າຍເລີຍເນາະ ຕອນນັ້ນເນາະ. ເພິ່ນກະຊິເຫັນເຮົາຕະຫຼອດ. ບໍ່ມີໝາກແຕງເນາະ. ໂອ້ ຄັນມີໝາກແຕງ ໝາກແຕງ ໂອ້ ອັນນີ້ຄືເພິ່ນຫັກແລ້ວໄດ໋ ໂຕແກ່ແລ້ວເພິ່ນຫັກເນາະ ຫັກອອກເບິດແລ້ວ ແຕ່ຍັງແຕ່ໂຕບໍ່ທັນແກ່ນະ ເພິ່ນມາຫັກເອົາອີກ. ສາລີ. ຊ່ວງນັ້ນພໍດີຕົ້ມອັນນີ້. ໂອ້ ຈີ່ເອົາ. ອັນນີ້ຈີ່ເອົາ. ງາມເດ້ນີ້ ເມັດງາມອີ່ຫຼີ. ພຸ້ນ ຜູ້ຢູ່ເບື້ອງຫຼັງເດີຜູ້ນີ້ ເສື້ອດຳນີ້ເຈົ້າຂອງສວນເພິ່ນ. ໂອ້ ຖືວ່າຢູ່ພີ້ ໂອ້ ບັນຍາກາດດີຫຼາຍພີ່ນ້ອງ. ໄຮ່ສາລີນີ້ກະຫຼາຍເນາະ ປູກລວມກັນເລີຍກັບເຂົ້າ ແຕ່ວ່າເຂົ້າເພິ່ນນີ້ຈະບໍ່ທັນໄດ້ຖອກເດ້ນີ້. ເດືອນໃດນີ້ເຂົ້ານີ້ຊິໄດ້ຮູດນີ້? ເດືອນ 11. ໂອ້ ປີນີ້ຊິໄດ້ມາຮູດຊ່ວຍອີກບໍ່ຂ້ອຍ? ເອົາ ມີຄົນຢູ່ໄຮ່ບໍ່? ອ້າວ ຜູ້ໃດ? ເຂົາບໍ່ຮ້າຍເຮົາບໍ່? ຄົນທີ່ຂີ່ຮຸນໄດນີ້ບໍ່? ໂອ້ ມື້ນີ້ມາລັກສາລີ ນ້ອງສາວເພິ່ນພາມາລັກສາລີ. ໂອ້ ຟ້າກໍຮ້ອງຕຶມຕຳຕຶມຕຳຢູ່ນະ. ຈັບນີ້ເບື້ອງໜຶ່ງຄຸນ. ຖ່າຍເລີຍ. ໂອ້ ອີຫຍັງ ສີດຢາຫຍັງເຈົ້າ? ຂ້າຫຍ້າ. ບໍ່? ຢາຂ້າຫຍ້າ. ສີດນີ້ແມ່ນບໍ່? ນີ້. ໂອ້ ສີດຢາຂ້າຫຍ້າ. ຮະ? ຈະເອົາມາປັກ. ເພິ່ນຫັກເອົາສາລີ. ອັນນີ້ຄືໄຮ່ເຂົ້າຂອງນ້ອງແມ່ນຟາກເບື້ອງພຸ້ນບໍ່? ໄຮ່ເຂົ້າຫັ້ນນະ. ນ້ອງເຮັດຈັກຄົນໄຮ່? ກັບຜົວບໍ່? ກັບຍ່າ. ໂອ້ ອັນນີ້ຄືສາລີເພິ່ນເລີ່ມແກ່ ເລີ່ມແກ່ແລ້ວກໍເລີ່ມໄດ້ຫັກໄດ້ເນາະ. ໂອ້ ຖືວ່າຫຼາຍແຮງ. ແຖວເທິງພຸ້ນກະຂອງຄົນອື່ນອີກບໍ່ ແຖວເທິງ? ໂອ້ ໂອ້ ເມື່ອນີ້ຝົນຊິບໍ່ຕົກບໍ່ນີ້? ຕົກເລີຍ. ມີແກ່ເບິດແລ້ວ ຊ່ວງນັ້ນພໍດີຕົ້ມ. ໂອ້ ບັດໝາກແກ່ນີ້ ເຮົາຊິເອົາໄວ້ເຮັດຫຍັງ? ຈົ່ງໄວ້ຄືຕອນອ້າຍມາແບບບໍ່ ອັນນັ້ນ ຫ້ອຍໄວ້ ອັນນັ້ນຢູ່ເທິງອັນນັ້ນບໍ່? ເຮັດແນວ ເຮັດແນວບໍ່? ແມ່ນບໍ່? ໂອ້ ໂອ້ ສີເຂົ້າກ່ຳ ງາມຄັກເວີຍ ສາລີນີ້. ບໍ່ວ່າຕິປູກເອງກັບມື ຂ້ອຍວ່າ. ສັກເອົາ ສັກເອົາ. ເຮັດໄຮ່ນີ້ຈັກເດືອນ ເຮົາສັກເຂົ້າໄຮ່ນີ້ ຕັ້ງແຕ່ເລີ່ມມັນນະ ໄດ້ບໍ່ເດືອນໜຶ່ງກວ່າຊິແລ້ວ? ບໍ່ໄດ້ບໍ່? ບໍ່ໄດ້ບໍ່? ອໍ ຄືໃຫ້ລະບາກ ມື້ດຽວ ແລ້ວ ເຈັດຄົນ. ໂອ້ ເຈັດຄົນ ເຈັດຄົນຫັກ ມື້ດຽວແລ້ວ. ໂອ້ ຖືວ່າໄວເນາະ. ບັດທາງບ້ານອ້າຍນີ້ເຂົາວ່າ ເຮົາ ອັນນັ້ນ ຄືດຳນາພີ່ນ້ອງ ບໍ່ລິງບໍ່ໄວ ບໍ່ໄວເນາະ. ອ້າຍຢາກເຫັນຕອນ ບາງ FC ກໍຢາກເຫັນຕອນເຮົາສັກເຂົ້າໄຮ່ຫັ້ນນະ. ບາງເທື່ອປີນີ້ຊິມາເບິ່ງເດີ ເອີ້ນແດ່ເດີ. ບໍ່ຫຼາຍດອກ ເຫຼົ້າຂາວປ່ອງໜຶ່ງ. ໂອ້ ຄັກໆໆ ພີ່ນ້ອງເອີຍ ນີ້ແຫຼະ ທີ່ຫຼາຍໆຄົນ ເຂົ້ານ້ອງນີ້ສ່ຳພີ້ເລີຍເດ້. ຢູ່ໃສ? ນີ້ບໍ່ນະ ພຽງຫົວແຫຼະ. ແຕ່ວ່າອັນນີ້ມັນບໍ່ງາມບໍ ມັນສ່ຳນີ້? ອັນນັ້ນມັນບໍ່ງາມ. ໂອ້ ເນາະ ບໍ່ງາມ. ອັນນີ້ກໍຖືວ່າສູງພໍສົມຄວນແລ້ວ ພຽງແອວ. ເຂົ້າທາງບ້ານອ້າຍນີ້ບໍ່ເຖິງ ປະມານພຽງຫົວເຂົ່າ. ບໍ່ສູງ. ບັດຢູ່ບ່ອນໄຮ່ເກົ່າຫັ້ນ ນ້ອງບໍ່ໄດ້ເຮັດບໍ? ໄຮ່ແມ່ຫັ້ນນະ ແມ່ບໍ່ໄດ້ເຮັດ. ປູກມັນຕົ້ນ ແມ່ປູກມັນຕົ້ນ. ປູກມັນຕົ້ນ. ໂອ້ ໂດຍ ໂດຍ. ນີ້ແຫຼະທຸກຄົນເອີຍ ຫຼາຍຄົນຢາກເຫັນນ້ອງເຂົ້າເພິ່ນວ່າ ຫຼັງຈາກເພິ່ນແຕ່ງງານມາ ເພິ່ນໄປຢູ່ໃສເຮັດຫຍັງຢູ່ ກໍຄືທີ່ທຸກຄົນໄດ້ເຫັນນະ ຕອນນີ້ນ້ອງເພິ່ນ ຢູ່ປະໜຶ່ມຕະຫຼອດ ຢູ່ປະໜຶ່ມຕະຫຼອດ. ບໍ່ຄ່ອຍເມືອ ບໍ່ຄ່ອຍໄດ້ຢູ່ບ້ານເດ້ ຊີວິດຫຼັງເອົາຜົວແລ້ວກໍ ຫຼັງເອົາຜົວແລ້ວ ຊີວິດກໍປ່ຽນໄປ ບໍ່ຄືຕອນໂສດ. ຕອນນີ້ແມ່ນຢູ່ປະໜຶ່ມຕະຫຼອດ ຢູ່ໄຮ່ຢູ່ສວນຕະຫຼອດ ບໍ່ຄ່ອຍໄດ້ເມືອບ້ານ. ຄືທີ່ເຫັນນີ້ກໍມີແຕ່ ເຫັນແຕ່ພູຜາປ່າເຂົາກັບຖຽງໄຮ່. ໂອ້ ຄັກໆ ນ້ອງສາວເອີຍ. ເອົາ ເຫ່ຍແລ້ວ ມາ ມາ ມາ. ໂອ້ ເຫຼືອເຟືອຈົນວ່າເຫ່ຍ ເຫ່ຍຫຼາຍເນາະ. ໂອ້ ອັນນີ້ຍາມຝົນນີ້ລົມມາຫຼົບໃນນີ້ເນາະ. ໂອ້ ຄັກ. ກາງຄືນນີ້ກໍມີຄົນນອນບໍ່? ບໍ່. ໂອ້ ຄັກອີກແບບໜຶ່ງໄດ໋ນີ້ ເນາະ. ເອົ້າ ເຫ່ຍ ເຫ່ຍ ໂອ້ຍ ເຫ່ຍຕະຫຼອດບັດນີ້. ນ້ອງສາວຂ້ອຍ ນ້ອງຊາຍຂ້ອຍບໍ່ກ້າຍ່າງໄປກ່ອນເດ້ນີ້. ນີ້ໝາກແຕງຫວາ? ເອົາ ຈັບເບິ່ງໄວ້ເດີ ໝາກແຕງນະ. ແຕງໃຫຍ່ບໍ່ ແຕງນີ້ ຫຼືວ່າໝາກແຕງນ້ອຍ? ແຕງໃຫຍ່ທີ່ເຂົາຂາຍນຳຕະຫຼາດຫັ້ນນະ. ແມ່ນ. ໂອ້ ອັນນີ້ໝາກນ້ອຍເນາະ. ແມ່ນ. ໂອ້ ມີໝາກນ້ອຍກຳລັງອ່ອນ. ໝາກນ້ອຍກຳລັງອ່ອນ. ອັນນີ້ມີຄົນຢູ່ບໍ່ ຢູ່ໄຮ່ ຄືວ່າດັງໄຟໄວ້? ໂອ້ ໂອ້ ຍ່າຢູ່ນີ້ບໍ່? ແມ່ນ. ໂອ້ ໄປ ອັນນີ້ຄືຖຽງໄຮ່ນ້ອງສາວເພິ່ນ ຍ່າງໄປກ່ອນບ່າວຄຸນ ແລ້ວກະນ້ອງຊາຍເພິ່ນມື້ນີ້. ໂອ້ຍ ເປັນຈັ່ງໃດອ້າຍມາມື້ນີ້? ຮະ ຢາກເຂີນໆກ້ອງເດ້ເນາະ. ເພິ່ນບໍ່ຄ່ອຍສູ້ກ້ອງພີ່ນ້ອງ ເປັນຄົນຂີ້ອາຍ ກະບໍ່ທັນລຶ້ງເຄີຍ ກະຄືກັບນ້ອງເຂົາເພິ່ນຕອນແລກໆຫັ້ນນະ. ເມຍເພິ່ນຕອນແລກໆກະອາຍກ້ອງເຮົາເດ້ ບໍ່ກ້າປາກກ້າຖາມ ບໍ່ກ້າໂຊ. ອັນນີ້ກໍຄືໄຮ່ເຂົ້ານ້ອງເພິ່ນ ຢູ່ຈຸດໆນີ້ກໍຄື ພູແດງເຂດນ້ຳອ່າງ. ໂອ້ ນີ້ກໍຄືໄຮ່ເຂົ້າເພິ່ນຢູ່ນີ້. ເນາະ ເຂົ້າງາມອີ່ຫຼີ ເຂົ້າເກືອບພຽງຄໍ. ໂອ້ ອັນນີ້ຄືສະຖານທີ່ນ້ອງຢູ່. ໃສລະແມ່ນະ? ຢູ່ເທິງນີ້ບໍ່? ໂອ້ ໄດ້ກິນຂະໜົມຢູ່ບໍ່? ອໍ ຂໍອະນຸຍາດເບິ່ງໄດ້ບໍ່? ອີສັງນະ ສາລີ? ອໍ ຕາກໄວ້ໃຫ້ມັນແຫ້ງບໍ່? ແມ່ນ. ໂອ້ ທຸກຄົນເອີຍ ຫຼາຍແທ້. ຫຼາຍ ຫຼາຍຂະໜາດເນາະ. ໂອ້ ເຮົາມາເຮັດຈັ່ງຊີ້ແຫຼະ ຈັກໜ່ອຍແລ້ວກໍເອົາອັນນີ້ເມັດມັນອອກບໍ່? ແລ້ວກໍເຮັດແນວໃດຕໍ່ບັດນີ້? ບາງຄົນບໍ່ມີເຂົ້າກິນກໍຕຳ. ໂອ້ ບໍ່ມີເຂົ້າກິນແລ້ວກໍຕຳ. ໂອ້ ພີ່ນ້ອງເອີຍ ນີ້ຄືສະຖານທີ່ເພິ່ນເຮັດຄັກອີກແບບໜຶ່ງເດ້ ມຸງຫຍ້າແລ້ວກໍໂຄ້ງຈັ່ງຊີ້. ອັນນີ້ໃບຫຍັງ ຫວາຍບໍ່? ບໍ່ຈັກ ບໍ່ຈັກຄຳລາວ. ເອົ້າ ເຂົາມຸງແບບຫຍ້າຄາເນາະ ລາຍງາມເລີຍເຂົາເຮັດ. ນີ້ເບິ່ງແມ່ຄຸນ. ໂອ້ ຢູ່ບ້ານເຈົ້າບໍ່? ໂອ້ ໂອ້ ຄັກໆໆເນາະ. ຖຽງໄຮ່ນີ້ກໍຄືຖຽງໄຮ່ນ້ອງເຂົາເພິ່ນ. ຜົວກໍບໍ່ຄ່ອຍເຂົ້າກ້ອງເດ້ບັດນີ້. ໂອ້ຍ ນ້ອງຊາຍຂ້ອຍ ຊື່ຈັ່ງໃດລະ? ບໍ່ຮູ້ຊື່ເດ້ຕອນນີ້. ອັນນີ້ບໍ່? ບຸນກາ. ຮະ? ບຸນກາ. ບຸນກາຫວາ? ໂອ້ ນ້ອງບຸນກາ. ໂອ້ຍ ພີ່ນ້ອງເອີຍ ມາຮອດນີ້ກະ ນ້ອງຊາຍບໍ່ກ້າເວົ້ານຳເຮົາເນາະ. ເຂີນກ້ອງ. ໂອ້ ເຂີນກ້ອງ. ອັນນີ້ນ້ອງຊິໄປເສຍຫຍ້າບໍ່ ຫຼືວ່າຫິວເຂົ້າກະກິນເຂົ້າກ່ອນໄດ໋ນີ້? ກິນເຂົ້າກ່ອນໂລດ. ໂອ້ ສະບາຍດີ. ໂອ້ ຊິພາກັນໄປທາງໃດນີ້? ຂຶ້ນໄປໄຮ່ບໍ່? ມາຫຼິ້ນ. ໄຮ່ໄກບໍ່? ໂອ້ ນີ້ບ່າວຄຸນຊິຍ່າງໄປນຳນີ້ ໄປບໍ່ບ່າວຄຸນ? ພຸ້ນ ບັດຮອດຍາມຫູດເຂົ້າໄຮ່ເອີ້ນແດ່ເດີ ຊິມາຫູດຊ່ວຍ. ໜາວ ຄືວ່າບໍ່ຢາກອາບນ້ຳແລ້ວໜາວ. ກໍຍ້ອນດອກ ທາງພີ້ມີແຕ່ຄົນຂາວໆເນາະ. ກໍຍ້ອນອາກາດມັນໜາວ. ໂອ້ ອາກາດມັນກໍດີໂພດ. ໄປເສຍຫຍ້າບໍ່? ອ້າຍຊິເບິ່ງໂຕເສຍຫຍ້າ. ເມື່ອຍແລ້ວບໍ່? ເສຍແລ້ວ. ໂອ້ ອ້າຍເບິ່ງອັນທີ່ຊອຍ. ຊິຊອຍ. ນີ້ ອັນນີ້ບ່າວຄຸນນີ້ກໍຄືຊິເຄີຍ. ເຄີຍ. ຫຼາຍບໍ່? ແຕ່ວ່າເຂົ້າສູງນີ້ ເຂົ້າສູງນີ້ກໍຄືຊິບໍ່ປານໃດ. ອາເຊຍຫັ້ນນະ. ລອງໄປເບິ່ງ. ໄປ ລອງພາອ້າຍໄປເບິ່ງຊັ້ນ. ບໍ່ພາໄປກໍໄດ້ດອກ ອີ່ຕົ້ນເຈົ້າ. ພີ່ນ້ອງໄດ້ເຫັນແລ້ວ ຊີ້ແຫຼະ. ຫຼາຍໆຄົນ ຫຼາຍໆທ່ານຖາມຫາແຕ່ນ້ອງເຂົ້າ ນ້ອງເຂົ້າ. ມື້ນີ້ໄດ້ເຫັນຕົວຈິງແລ້ວເປັນແນວໃດ? ຫາຍຄິດຮອດຄິດເຖິງແລ້ວບໍ່? ເປັນແນວໃດ? ຫາຍຄິດຮອດແລ້ວບໍ່? ເບິ່ງ ເບິ່ງ ມາພີ້ ຊິໃຫ້ຈັບກ້ອງມືຖືອີກບາດນີ້. ຈັບກ້ອງອ້າຍມາ. ໂອເຄຢູ່ບໍ່ກ້ອງເຮົາ? ໂອເຄ. ພີ່ນ້ອງຫຼາຍໆຄົນທີ່ຖາມຫາແຕ່ນ້ອງເຂົ້າ ເປັນແນວໃດຄລິບນີ້? ຫາຍຄິດຮອດຄິດເຖິງແລ້ວບໍ່ເນາະ? ອັນນີ້ກໍຄືເປັນຄລິບແລກທີ່ບົວເງິນໄດ້ເຮັດ ໄດ້ຖ່າຍກັບນ້ອງເພິ່ນເນາະ. FC ກໍໜ້າຊິຈຳໄດ້ຕັ້ງແຕ່ຕອນທີ່ບົວເງິນໄປຖ່າຍຕອນເຮັດ MV ເພງ ພາໄປ ນ້ອງເພິ່ນພາໄປຫຼິ້ນຕາດດາກຂະໜາດຕອນນັ້ນ. ບົວເງິນລະຄິດຢ້ານແບບວ່າເຮົາໄປຈັບມືກັບຄົນແປກໜ້າຫັ້ນນະ ບໍ່ຄຸ້ນເຄີຍ. ຫຼັງຈາກນັ້ນກະມາຫຼິ້ນຮ້ານຕຳໝີ່ເພິ່ນ ກະເລີຍແບບວ່າເປັນຄລິບສຸດທ້າຍ. ຫຼັງຈາກນັ້ນມາກະເລີຍໄດ້ຍິນຂ່າວວ່ານ້ອງສາວເພິ່ນຊິແຕ່ງງານ ຊິເອົາຜົວ ແລະກະຕອນເອົາຜົວນີ້ກະນ້ອງເພິ່ນໄດ້ແຊັດບອກຢູ່ພີ່ນ້ອງ ວ່າໃຫ້ຂຶ້ນໄປຍິນດີນຳນ້ອງເພິ່ນ ແຕ່ວ່າທາງເຮົາບໍ່ກ້າຂຶ້ນຜູ້ດຽວ. ທາງບ່າວເພັງນ້ອງກໍໄດ້ບອກວ່າ ບອກເບິດ. ອໍ ບ່າວນ້ອຍກໍບອກ ບອກເບິດເລີຍ. ແຕ່ວ່າກະບໍ່ມີໃຜຂຶ້ນມາ. ອາຈານອາເມືອສອນຢູ່ນີ້ກໍບໍ່ໄປ. ໂອ້ ແມ່ນ ຂະໜາດອາຈານອາຢູ່ ມມ ເນາະ ຍັງບໍ່ໄປເນາະ. ໂດຍ ໂດຍ ແຕ່ວ່າອາຈານອານີ້ ຫຼັງຈາກນ້ອງແຕ່ງງານ ລາວກໍໄດ້ມາເຮືອນນ້ອງແມ່ນບໍ່? ບໍ່ໄດ້ຖ່າຍຄລິບນຳບໍ່? ມາຢູ່ ແຕ່ວ່າບໍ່ໄດ້ຖ່າຍຄລິບ. ເພິ່ນບໍ່ກ້າຖ່າຍ. ບໍ່ກ້າຖ່າຍ ຢ້ານ ນີ້ ຂ້ອຍວ່າຊິມາຖ່າຍ ຂ້ອຍຢ້ານແຕ່ຜູ້ຢູ່ໃນນີ້ແຫຼະຊິຮ້າຍ ຕອນນັ້ນເດ້ ອ້າຍຈັ່ງບໍ່ກ້າມາ. ຕອນນີ້ອ້າຍເພິ່ນບໍ່ກ້າເຂົ້າກ້ອງພີ່ນ້ອງ ອ້າຍນ້ອງສາວເພິ່ນບໍ່ກ້າເຂົ້າກ້ອງນຳເຮົາ. ແມ່ນ. ເພິ່ນເປັນຄົນຂີ້ອາຍ. ອັນນີ້ກໍຄືຖຽງໄຮ່ຂອງນ້ອງສາວເຂົາເນາະ. ຫຼາຍຄົນຖາມຫາວ່ານ້ອງສາວເຂົານະໄປທາງໃດດຽວນີ້ ກໍຄືນ້ອງນະຢູ່ແຕ່ໄຮ່ແຕ່ສວນຕະຫຼອດ ຕາມທີ່ນ້ອງເພິ່ນບອກ. ແມ່ນ. ບໍ່ມີໂອກາດຊິລົງໄປຮອດໝູ່ບ້ານ ເພາະວ່າຢູ່ນີ້ວຽກຫຼາຍບໍ່? ຫຼາຍ ແລ້ວເສຍຫຍ້າກໍເສຍຫຍ້າມັນຕົ້ນອີກ. ເສຍຫຍ້າມັນຕົ້ນ. ຢູ່ໃສສວນມັນຕົ້ນ? ພາກນັ້ນ. ພາກເບື້ອງນັ້ນບໍ່? ໂອ້ ຫຼາຍບໍ່? ທຳມະດາ. 3 ຕັງ. ຮະ? 3 ຕັງ. ຮູ້ຈັກບໍ່ຕັງ? 3 ຕັງ ແນວໃດ? 3 ຕັງ ແນວໃດ? 3 ເຮັກຕາບໍ່? ບໍ່ ຕົວມັນເປັນນາເດ້. ຕົວມັນເປັນນາ. ເຂົາເອີ້ນວ່າຕັງບໍ່? ບໍ່ ອັນນັ້ນມັນນາ. ເອີ້ນວ່ານາ. 3 ຕັງ ປະມານ ແນວໃດເນາະ? ຢ່າງນັ້ນ ຢ່າງນັ້ນ ບໍ່ຫຼາຍປານໃດ ເພາະວ່າ ໄດ້ບໍ່ສ່ຳສວນເຂົາເບື້ອງນີ້ໄດ້ບໍ່? ບໍ່. ບໍ່ໄດ້ສ່ຳເບື້ອງນີ້ ໄດ້ປະມານພຽງສ່ຳນີ້ນີ້. ໂອ້ ກໍຖືວ່າຫຼາຍເຕີບແຫຼະ ດີກວ່າເຮົາ ບໍ່ຫຼາຍປານໃດ. ດີກວ່າ ຫຍ້າບໍ່ເບິດ ຫຍ້າມັນຫຼາຍ ວ່າພວກນ້ອງໄປສວນກ້ວຍ ໄປສວນກ້ວຍ ເສຍຫຍ້າ ເສຍຫຍ້າ ຫຍ້າ ເສຍຫຍ້າຜູ້ດຽວ. ພຸ້ນ ພຸ້ນ ກ້ອງຢູ່ພຸ້ນ. ບໍ່ແມ່ນ ປິ່ນມາຊິ ກ້ອງຢູ່ພຸ້ນ. ລົມແຮງ. ລົມແຮງ. ເອົ້າ ລົມມັນພັດໄປທາງພຸ້ນເດ້. ອັນນີ້ຄືເຮົາເຮັດໂອນໂຕນ ໂອນໂຕນ ອັນນີ້ອີສັງ ອັນນີ້ມັນແບບວ່າເຮັດເພື່ອຫຍັງນີ້? ນົກ. ເພື່ອນົກບໍ່? ໄລ່ນົກ. ໂອ້ ເປັນຫຸ່ນໄລ່ນົກ. ໂອ້ ບໍ່ແມ່ນຫຸ່ນໄລ່ກາເດ້ອັນນີ້ເດີທຸກຄົນ. ອັນນີ້ກໍຄືຫຸ່ນໄລ່ນົກເດີ ນີ້ ເຫັນບໍ່? ໂອ້ໂຫ ໄປເຈີກາງຄືນນີ້ ໃຜຊິບໍ່ແລ່ນໜີ ໃສ່ຊຸດຂາວຫັ້ນໃດ. ໂອ້ ຢູ່ພີ້ໃສ່ເສື້ອ ຢູ່ພຸ້ນໃສ່ໂສ້ງ. ໂທ້ ແຕ່ລະມື້ນີ້ກະມີແຕ່ຢູ່ກັບໄຮ່ກັບສວນເນາະ. ບໍ່ໄດ້ລົງ. ໂອ້ ມີແຕ່ເສຍຫຍ້າ ຍັງຫຼາຍ. ກໍຄືທີ່ພີ່ນ້ອງໄດ້ເຫັນແຫຼະ ກໍຄືທາງນີ້ ເຂົ້າໄຮ່ນ້ອງເພິ່ນກະຖາມວ່າງາມບໍ່? ເບິ່ງຂ້ອຍກໍໄດ້ ງາມບໍ່ສ່ຳນີ້? ງາມເລີຍບໍ່ຕາກ້ອງເຮົາ? ງາມ ງາມ. ເຂົ້າໄຮ່ງາມບໍ່ສ່ຳນີ້? ຖືວ່າຄັນວ່າເຂົ້າ ເຂົ້າເຮົາອັນນີ້ ເຮົາດຳນີ້ ຄັນວ່າຮອດຊ່ຳນີ້ນີ້ ຊິໄດ້ກ່ຽວແລ້ວເດ້ນີ້. ແມ່ນ. ອັນນີ້ກຳລັງເລີ່ມມານ ເລີ່ມຕັ້ງທ້ອງ ເລີ່ມຊິຕັ້ງທ້ອງເນາະ. ບ້ານນ້ອງເຂົາເອີ້ນວ່າຈັ່ງໃດ? ອັນນີ້ມັນຕັ້ງທ້ອງ ພາສາ ເອົາເວົ້າເປັນພາສາຊົນເຜົ່າ. ບໍ່ຮູ້ ລືມ. ວ່າ ໂຕມັນທ້ອງຈັ່ງຊີ້ນະ ແບບວ່າຄົນມານຄືກັນເລີຍນະ ໄອ້ຊ່າງນະ. ເຈົ້າເພິ່ນຮ້ອງວ່າຕາລ. ຕາລ. ໂອ້ ຕ່າງກັນເດ້ເນາະ. ຕ່າງ. ເຈົ້າເດ? ເຕວ. ຮະ? ອັນເຕວ. ອັນເຕວ. ແມ່ນ. ໂອ້ ອັນເຕວ. ເຕວ ມານເຕວ. ມານເຕວ. ຄືອັນນີ້ນີ້ ສາວເພິ່ນຮ້ອງວ່າອະລໍ. ຮະ? ອະລໍ. ອີຫຍັງ? ອະລໍ. ເອີ? ອະລໍ. ອີຫຍັງເນາະ? ເວົ້າໃໝ່ ເວົ້າໃໝ່. ອະລໍ ອັນນີ້. ອະລໍ. ອະລໍ. ເອົ້າ ອະລໍ. ອະລໍ. ຄັນພາສາບ້ານອ້າຍວ່າຂ້ອຍຮູ້ຈັກໂລດໄດ໋ນີ້ ຄັນເວົ້າອະລໍນີ້ ອະລໍນີ້ຂ້ອຍຮູ້ ຈັ່ງຊີ້ນະ. ໂອ້ ອັນນີ້ອະລໍ. ໂອ້ ໂອ້ ເນາະ. ກະຢາກຄ້າຍໆກັນກັບທາງບ້ານບ່າວຄຸນເນາະ. ແມ່ນ. ຮາລໍ ພາສາເຮົານີ້ຮາລໍ. ຮາລໍ. ເວົ້າຍາກໆນີ້. ພາສາກະຫຼຽງຄືກັນ. ແມ່ນບໍ່? ໂອ້ ຮູ້ຈັກພາສາກັນເລີຍນີ້. ຮູ້ຈັກບໍ່? ເວົ້າກະ ຄັນເວົ້ານີ້ຄືກັນເລີຍ ສື່ສານກັນບໍ່ຕ້ອງໃຊ້ພາສາລາວໄດ້ບໍ່? ໄດ້. ສອງຄົນນີ້. ໄດ້. ໄດ້ເນາະ. ໂອ້ ກະດີຢູ່ດອກ ພໍເຈົ້າໄດ້ສອນຂ້ອຍນຳແດ່ ເວລາເຮົາໄດ້ໄປນຳກັນ. ແມ່ນ. ອັນນີ້ບອກ FC ນຳແດ່ ອັນນີ້ເດືອນໃດນ້ອງຊິໄດ້ຮູດເຂົ້າໄຮ່ນີ້? ເດືອນ 11 ເດືອນ 11 ຈັ່ງໄດ້ຮູດເຂົ້າ. ເດືອນ 11. ໃຫ້ອ້າຍເບິ່ງເງິນມາຊ່ອຍ. ແມ່ນບໍ່? ຊິໃຫ້ມາຊ່ອຍບໍ່? ອ້າຍເຕັມໃຈມາ ຄັນໃຫ້ມາຊ່ອຍ. ໃຫ້ FC ມາຊ່ອຍນຳ. ວ່າແຕ່ FC ຊິວ່າງຢູ່ບໍ່ນະ? ວ່າງ. ແຕ່ ໃຫ້ FC ວ່າງເງິນມາຊ່ອຍ. ແມ່ນ. ຍິນດີຕ້ອນຮັບເພິ່ນບໍ່? ຍິນດີຕ້ອນຮັບ ຖ້າ FC ຊິມາຈາກຕ່າງປະເທດເດ້ ເຂົາຊິມານີ້ ຕ້ອນຮັບຢູ່ບໍ່? ຕ້ອນຮັບ. ບິນມາເລີຍ. ຮູດເຂົ້າໄດ້ເດ້. ຄັນຮູດເຂົ້າບໍ່ໄດ້ ໂອ້ຍ. ບັດອ້າຍເດ້ ຮູດພໍໄດ້ຢູ່ບໍ່? ໄດ້ ຄັນແອບເອົາ. ເປັນແນວໃດຄວາມຮູ້ສຶກຕອນພວກອ້າຍຂຶ້ນໄປຮູດນະ? ເບິ່ງຕອນແລກເປັນແນວໃດ? ເວົ້າຕົງໆໂລດ ເວົ້າຕົງໆ ບໍ່ເປັນກໍວ່າບໍ່ເປັນ. ເວົ້າຕົງໆ ຕອນພວກອ້າຍມາຮູດທຳອິດນະ. ບໍ່ຈັກຊິເວົ້າ. ທາງນີ້ກ້ອງມັນໄດ້ຮັບແສງແດ່. ເວົ້າຕົງໆໂລດ ຂ້ອຍບໍ່ຄຽດບໍ່ຫຍັງດອກ ວ່າອ້າຍຮູດເປັນບໍ່ ຫຼືບໍ່ເປັນນະ. ຜ່ານຢູ່ບໍ່? ຜ່ານ ເປັນຫຍັງຊິບໍ່ຜ່ານ? ແຮງບ່າວນ້ອຍແຮງເປັນ ອ້າຍຫັ້ນກໍເປັນຢູ່ ແຕ່ວ່າຈັບກອງ. ຕອນເຮົາມາຮູດນະ ຊ່ວຍນ້ອງເພິ່ນຕອນນັ້ນກໍຄື ເຈົ້າໄດ້ສອງກະຕໍ່ ພວກອ້າຍສອງຄົນໄດ້ກະຕໍ່ໜຶ່ງ ແມ່ນບໍ່? ຄັນຢູ່ໝົດມື້ມັນຊິໄດ້ບໍ່ກະສອບໜຶ່ງ ເຂົາວ່າ? ໄດ້ສອງຄົນຫັ້ນ. ໄດ້ບໍ່? ພວກອ້າຍມັນບໍ່ເລິງປານໃດ ຄັນຄືພວກນ້ອງຫັ້ນ ຄົນດຽວກໍໄດ້. ວ່າ ໂອ້ ຄັນເຂົ້າງາມ. ປີນີ້ອ້າຍຊິລອງມາຮູດລອງເບິ່ງ ແຕ່ວ່າຮອດຍາມມື້ໃດເຈົ້າຮູດເຂົ້າແລ້ວກະບອກອ້າຍແດ່ເດີ. ບອກ FC ນຳແດ່. ເດືອນ 11 ຫັ້ນແຫຼະ ຈັ່ງຊິໄດ້ຮູດ. ນີ້ແຫຼະພີ່ນ້ອງເອີຍ. ຢ້ານພວກອ້າຍກໍກ່ຽວເຂົ້າຫັ້ນແຫຼະ ກ່ຽວເຂົ້ານາ. ຄັນບໍ່ທັນໄດ້ກ່ຽວ ກະຊິໄດ້ມາຫຼິ້ນທາງນີ້ຈັກມື້ໜຶ່ງສອງມື້ ບາງທີກະຊິຫາແນວ ຫາເຕັນມານອນຢູ່ພີ້. ໜາວເດ້. ມາພັກເບິ່ງບັນຍາກາດຢູ່ນີ້ ໄດ້ຢູ່ບໍ່? ໄດ້. ສົມມຸດວ່າ ໂອ້ຍ ໜາວເດ້. ກະຊິຖືຜ້າຫົ່ມມາແຫຼະ. ຊວນເອື້ອຍມານຳ. ໂອ້ຍ ເອື້ອຍເຈົ້າຂຶ້ນບໍ່ໄດ້ ຂີ່ລົດບໍ່ໄດ້. ເປັນຫຍັງ? ມັນໜັກ. ອໍ ບໍ່ແມ່ນຫຍັງ. ບໍ່ໜັກດອກ ອັນທາງງາມແຫຼະ. ບໍ່ມີຄົນຢູ່ ບໍ່ມີຄົນຢູ່ເຮືອນອີກ ເອື້ອຍເຈົ້າ. ລູກຂາຍເຄື່ອງ ເອົາ ຂາຍເຄື່ອງ. ນັ້ນແຫຼະ. ຄັນຄືນ້ອງໃຄແດ່ ເຮົາຊິປະລູກຢູ່ຜູ້ດຽວບໍ່ໄດ້. ເພາະວ່າ ໄດ້ລູກຈັກຄົນ? ດຽວ ເບິດແລ້ວ ເບິດ. ອັນນີ້ FC ທ່ານໃດທີ່ເບິ່ງຄລິບນີ້ກະ ຖ້າຮອດເດືອນ 11 ຮອດຍາມລະດູຫູດເຂົ້າໄຮ່ ມາຊ່ວຍຫູດເຂົ້າໄຮ່ ມາຊ່ວຍນ້ອງເພິ່ນຫູດເຂົ້າໄຮ່ແດ່ ແລ້ວກະທີ່ສຳຄັນສຸດກະມາຕິດຕາມເບິ່ງວິຖີຊີວິດທາງ ແມ່ນ ພີ່ນ້ອງຊາວໄຮ່ເພິ່ນໄດ້ເນາະ ໃຜຢາກມາເບິ່ງ ຊາວ ໂດຍ ມາເບິ່ງໄດ້ ໃຜຢາກມາທ່ຽວຊົມ ບໍ່ວ່າຈະເປັນພີ່ນ້ອງຕ່າງແຂວງ ຫຼື ຕ່າງປະເທດ ກໍມາທ່ຽວຊົມໄດ້ ມາເບິ່ງວິຖີຊີວິດເນາະ ຄືອ້າຍກັບນ້ອງນີ້ເປັນຄົນແລກເດ້ທີ່ຮູ້ຈັກກັນທາງ ແມ່ນ ຄັນບໍ່ເງິນບໍ່ໄດ້ມາທາງບ້ານຈະເລີນໄຊ ແມ່ນບໍ່ຮູ້ຈັກນ້ອງ ຕອນແລກໆ ຕອນນັ້ນນ້ອງເພິ່ນຕຳເຂົ້າ ຕອນນັ້ນແຮງນ້ອງເຂີນກ້ອງ ເຂີນກ້ອງ ແບບເວົ້າພາສາລາວ ບໍ່ຄ່ອຍເກັ່ງປານໃດ ທຳມະດາແຫຼະ ຢາກອາຍແດ່ ອອກກ້ອງທຳອິດ ກໍຄືກັບຜູ້ຢູ່ເທິງພຸ້ນແຫຼະ ຫຼົບກ້ອງຕະຫຼອດໃນຕອນນັ້ນ ຕອນເຮົາມາຫັ້ນນະພີ່ນ້ອງ ແຕ່ວ່າດຽວນີ້ນ້ອງເພິ່ນລຶງກ້ອງແລ້ວກໍເລີຍ ໂອເຄ ເພາະວ່າອ້າຍ ເຮັດຊ່ອງເຮັດຄລິບນຳກັນເລີຍ ໂທລະສັບນ້ອງຍັງບໍ່ທັນໄດ້ໄອໂຟນ ຕອນນັ້ນວ່າຊິຊື້ໄອໂຟນ ແຕ່ວ່າພໍດີນ້ອງເອົາຜົວກໍກິນເບິດແລ້ວແມ່ນ ຊື້ເຄື່ອງ ກໍຄື ອັນນີ້ຢາກ ບໍ່ແມ່ນວ່າອ້າຍຊິຖາມຊໍເດີ ກໍຄືວ່ານ້ອງໄປເຮັດວຽກນະ ຄືວ່າໄດ້ເງິນມາເລີຍເບິດເລີຍ ເອົາ ອະທິບາຍໃຫ້ FC ຮູ້ນຳແດ່ ໄດ້ເງິນມາຫັ້ນນະ ໄດ້ມາແຕ່ນ້ອງໄປເຮັດວຽກຢູ່ ອັນນະ ສວນກ້ວຍ ໂຕໃດທີ່ຕອບໄດ້ກໍຕອບ ຕອບບໍ່ໄດ້ກໍບໍ່ຕອບຫັ້ນນະ ນ້ອງໄປຫາເງິນຢູ່ສວນກ້ວຍກໍໄດ້ຢູ່ ແຕ່ວ່າໄປແທນໜີ້ເບິດ ແທນໜີ້ ໃຊ້ໜີ້ ໃຊ້ໜີ້ເບິດ ໜີ້ໂຕໃດ? ໜີ້ໂຕວ່າພວກນ້ອງແຕ່ງ ແຕ່ງ ແຕ່ງ ກ່ອນແຕ່ງນີ້ເຮົາກໍ ເຮົາໄປຢືມເຂົາມາບໍ່? ແມ່ນ ໂອ້ ໂດຍ ໂດຍ ແຕ່ງກໍເປັນ 50-60 ລ້ານຈຶ່ງພໍ ນ້ອງເຮັດໃຫຍ່ໂພດ ແມ່ນຫວາ? ຄັນຄືທາງບ້ານອ້າຍກໍມັນຊິບໍ່ຮອດດອກ ເພາະວ່າອ້າຍກໍເຮັດ ຄັນເຮັດບໍ່ໃຫຍ່ມັນກໍບໍ່ພໍເນາະ ຄົນມັນຫຼາຍສວນຫັ້ນ ສວນຫຼາຍບ້ານ ເຈົ້າ ແບບວ່າເຮົາເຮັດແນວນັ້ນນີ້ ໄດ້ຜູກແຂນຢູ່ບໍ່? ບໍ່ ອ້າວ ບ້ານພວກນ້ອງບໍ່ໄດ້ຜູກແຂນ ເອົາແບບຄົນ ດຽວອ້າຍຖາມອີກແບບໜຶ່ງ ແບບຄົນທີ່ມາງານເຮົານີ້ ເຂົາບໍ່ໄດ້ຜູກແຂນຈັ່ງຊັ້ນ ເຂົາອອກເງິນຊ່ວຍບໍ່ ຫຼືວ່າເຂົາເອົາເງິນໃຫ້ເຮົານຳນີ້? ຄັນພີ່ນ້ອງເຂົາກໍຊື້ເບຍ ອັນນັ້ນ ຊ່ວຍເງິນ ຄັນວ່າຄົນອື່ນເຂົາກໍບໍ່ໄດ້ຊື້ດອກ ອ້າວ ມີແຕ່ມາຊື່ໆ ຄັນພວກນ້ອງກໍຄືກັນ ຄັນພວກເພິ່ນນັ້ນຊວນຫັ້ນ ຄືວ່າບ້ານຕ່າງຫັ້ນ ໂດຍ ແຕ່ວ່າເຂົາຊວນພວກນ້ອງ ຄັນບໍ່ແມ່ນພີ່ນ້ອງກໍ ເຂົາບໍ່ໄດ້ຊື້ອີຫຍັງ ແນວນັ້ນ ແນວນັ້ນບ້ານພີ່ນ້ອງຫັ້ນ ບ້ານນ້ອງບໍ່ອີກ ຄັນມາງານນີ້ຕ້ອງມີເຂົ້າສານບໍ່ ຫຼືວ່າເກືອ ຕ້ອງມີ ຄືກັບທາງບ້ານອ້າຍນີ້ ຄັນວ່າໄປງານເນາະ ແມ່ນ ກໍຄືກັບຊົນເຜົ່າລາວລຸ່ມນີ້ ກໍຄືຊິຄືກັນ ກໍຄືເຮົາມາງານ ກໍຄືນ້ອງແຕ່ງດອງເນາະ ຄືເຊີນອ້າຍໄປນີ້ ອ້າຍຕ້ອງແບບວ່າຖືເປັດ ມີໄກ່ກໍຖືໄກ່ມາໜຶ່ງໂຕ ສອງໂຕກໍແລ້ວແຕ່ ແລ້ວກໍມີ ຄັນວ່າມີກະເງິນກະຊື້ເບຍນຳແດ່ ແລ້ວກະມີເງິນອີກສ່ວນໜຶ່ງ ເຂົ້າກະຊ່ວຍ ກະຊິປະມານນັ້ນ ແຖວນັ້ນເຫັນຢູ່ ເຂົາຜູກແຂນ ເຂົາກໍໃຫ້ເງິນອີກ ແຕ່ວ່າບ້ານພວກນ້ອງບໍ່ມີດອກ ໂອ້ ຄືວ່າແຕກຕ່າງ ແຕກຕ່າງເນາະ ໂອ້ ສ່ວນຄົນຈົນວ່າໄດ້ເປັນ 30 ປາຍຄົນບໍ່ ເພາະວ່າຫຼາຍບ້ານເດ້ເຂົາຊວນ ຄັນເຂົາຊວນເຮົາ ເຮົາກໍຊວນເຂົາເນາະ ຄັນບໍ່ຊວນເຂົາວ່າ ອັນນີ້ມັນ ເຮົາບໍ່ບອກ ບໍ່ບອກບໍ່ກ່າວບໍ່ເຖິງໝູ່ເນາະ ແບບວ່າ ຫຼັງຈາກແຕ່ງງານມານີ້ ອ້າຍຢາກຮູ້ເປັນຄວາມຮູ້ແດ່ ກໍຫຼາຍໆຄົນ FC ກໍຄືຊິຢາກຮູ້ຢາກຈັກ ແລ້ວກໍວ່າ ຫຼັງຈາກເຮົາແຕ່ງງານມານີ້ ກະທາງຝ່າຍຍິງນີ້ ທາງເຜົ່ານີ້ນີ້ ແມ່ນໄປຢູ່ນຳຝ່າຍຊາຍເລີຍເບິດຄູ່ຄົນບໍ່? ແມ່ນ ເປັນຄືກັນເບິດທຸກຄອບຄົວບໍ່? ທຸກຄອບຄົວຫັ້ນແຫຼະ ຄັນສົມມຸດວ່ານ້ອງມັກຜົວກໍມາຢູ່ນຳຜົວ ແມ່ນ ເບິດທຸກຄົນຫັ້ນແຫຼະ ແຖວບ້ານພວກນ້ອງ ບ້ານອື່ນກໍຢ່າ ຢູ່ດອຍຄືກັນເບິດ ຄັນວ່າແບບ ຄືສົມມຸດເດີ ສົມມຸດແບບວ່າ ມີຜູ້ຊາຍທາງບ້ານອື່ນເນາະ ກໍຄືກັບທາງບ້ານອື່ນນີ້ມາແຕ່ງເອົາກັບນ້ອງນີ້ ນ້ອງນີ້ແມ່ນຊິຍ້າຍໄປຢູ່ນຳຜົວ ແນວນັ້ນບໍ່? ອັນນັ້ນນັ້ນຕາມມັກ ໂອ້ ຄັນແບບສົມມຸດວ່າຜົວບ້ານອື່ນຫັ້ນນະ ວ່າຄັນນ້ອງມາຢູ່ນຳເພິ່ນກໍໄດ້ ຄັນເພິ່ນມາຢູ່ນຳນ້ອງກໍໄດ້ ແຕ່ວ່າຄັນເອົາບ້ານຕົວເອງກໍຕ້ອງມາຢູ່ນຳຜົວ ເພາະວ່າມັນເປັນຮີດທາງບ້ານນີ້ເນາະ ແມ່ນ ແມ່ນເຮົາຕ້ອງ ຫຼັງຈາກແຕ່ງງານມາ ຄືນ້ອງນີ້ໄປຢູ່ນຳຜົວເລີຍ ໂອ້ ກະຊິຈັ່ງຊີ້ເດີພີ່ນ້ອງ. ກະບໍ່ຄືກັບທາງບ້ານເຮົາ ທາງບ້ານເຮົານີ້ແມ່ນມີແຕ່ທາງຝ່າຍຊາຍໄປຢູ່ນຳຝ່າຍຍິງຕະຫຼອດເດ້. ສ່ວນໜ້ອຍທີ່ຊິມີຄົນແບບວ່າທາງຝ່າຍຍິງຊິມາຢູ່ນຳຝ່າຍຊາຍ ບໍ່ມີ ແມ່ນມີໜ້ອຍ. ໂອ້ ຄື ບ້ານຜູ້ນ້ອງມັນເບິດ. ແບບວ່າເລື່ອງສິນສອດຄ່າດອງນີ້ແມ່ນຈ່າຍເບິດເລີຍບໍ່? ຈ່າຍເບິດ. ທາງຝ່າຍຊາຍຈ່າຍໃຫ້ຝ່າຍຍິງເບິດເລີຍ. ໂອ້ຍ ຕາຍໂລດ ຕາຍເດີ. ໂອ້ ເຂົາຈ່າຍເບິດເລີຍເດ້. ໂອ້ ຈ່າຍເບິດເລີຍ. ໂອ້ ເນາະ ແນວນັ້ນເນາະ. ສະບາຍດີ ເດີ ສະບາຍດີ ສະບາຍດີ ສະບາຍດີ. ອັນກວ່າຊິລະ ເຂົາຈະຢູ່ນີ້ນະ ຊິຈອກນີ້. ເອົາ ເພິ່ນໄປໃສ? ອັນເມືອໄຮ່ເພິ່ນນັ້ນແຫຼະ. ໂອ້ ຢູ່ພາກນັ້ນໃຕ້ໄດ້ຍ່າງເອົາ. ໂອ້ໂທ້ ຝົນຊິຕົກແຫຼະທາງນັ້ນ. ໂອ້ ມັນເປັນແນວນັ້ນເນາະ ທີ່ທາງບ້ານນ້ອງເນາະ. ແມ່ນ. ໂອເຄ ແຂງ ໂອເຄ ທຸກຄົນເອີຍ ຄືຢ່າງທີ່ລຸງເງິນໄດ້ເວົ້າກ່ອນໜ້ານີ້ ໃນຄລິບກ່ອນໜ້ານີ້ເນາະ ມັນເປັນແບບວ່າເປັນຮີດທາງບ້ານນອກເພິ່ນເນາະ. ຫຼັງຈາກແຕ່ງງານ ແມ່ນຝ່າຍຍິງຕ້ອງໄປຢູ່ນຳຝ່າຍຊາຍ ກໍຖືວ່າດີອີກເທື່ອໜຶ່ງ. ແຕ່ວ່າຖ້າຄືກັບທາງບ້ານເຮົານີ້ ຊິຈຸກບ່ອນເງິນຊິເອົາໄປໃຊ້ໃຫ້ຄ່າດອງເພິ່ນ ເພາະວ່າຈ່າຍເບິດ. ຕັ້ງຄ່າດອງຫຼາຍປານໃດນ້ອງນີ້? ຄວາຍໜຶ່ງໂຕ. ຄວາຍໜຶ່ງໂຕ. ເງິນເດ? ເງິນບໍ່ມີ. ຮະ? ໝູເດ ມີບໍ່? ໝູບໍ່? ມີ. ໝູຈັກໂຕ? ບໍ່ຈັກແລ້ວ. ເວົ້າແທ້ໆໄດ໋ ບໍ່ຕົວະອ້າຍ. ໝູປະມານ ຄັນເຂົາຊື້ປະມານ 5 ລ້ານ ໝູຫັ້ນ. ໝູ. ຄວາຍເດ? ຄວາຍບໍ່ຈັກແຫຼະ ຄວາຍ. ເງິນນີ້ແມ່ນບໍ່ມີພໍກີບບໍ່? ບໍ່. ໂອ້ ມັນເປັນຮີດປະເພນີຂອງ ບໍ່ ຄັນບໍ່ມີຄວາຍກໍໃຫ້ເງິນ. ແມ່ນບໍ່? ປະມານນັ້ນ. ໂອ້ ມັນເປັນປະເພນີທາງບ້ານ. ມີຄວາຍກໍໃຫ້ຄວາຍເລີຍ ສະບາຍ. ໂອ້ ໂດຍ ກໍຄືວ່າຈົບບາດດຽວ. ແມ່ນ. ໂອ້ ຄັນໃຜຢາກໄດ້ລູກໄດ້ເມຍນີ້ກໍຕ້ອງມີຄວາຍໄວ້ຫຼາຍໆໂລດ. ແມ່ນ ກໍຊິປະມານນີ້ນະ ເພື່ອຊິເອົາໃຫ້ເພິ່ນຫັ້ນນະເນາະ. ເອົ້າ ມື້ນີ້ບົວເງິນກໍບໍ່ມີຫຍັງຫຼາຍເນາະ ພໍດີໄດ້ຜ່ານມາທາງເພິ່ນກໍບໍ່ມີເງິນນີ້ເນາະ ກໍຂຶ້ນມານີ້ ຊິເອົາໃຫ້ນ້ອງພໍໄດ້ຊື້ບັດຊື້ຫຍັງ. ອ້າຍເອີຍ ລືມຊື້ ເພາະວ່າຢູ່ນອກນີ້ມັນບໍ່ມີຮ້ານຄ້າເນາະ ຢູ່ນີ້ເນາະ. ປາແດກແປ້ງນົວບໍ່ມີເນາະ. ບໍ່. ຢູ່ນຳງອນຄວາມໄກ. ໂອ້ ເນາະ ອ້າຍກໍມີແຕ່ໃບ 1000 ກີບ. ອັນນີ້ໃຫ້ນ້ອງພໍໄດ້ຊື້ ອັນນີ້ແບບວ່າຖ້າມີ FC ໂອ້ ເຂົາຊິເມືອບໍ່? ເອົ້າ ພວກເຂົາຊິເມືອຈະເລີນໃສ່ບໍ່? ໂອ້ ພວກເຂົາ ອັນນີ້ກໍຄືຢ່າຊິດຣາມາບົວເງິນເດີພີ່ນ້ອງ. ບົວເງິນກະ ຝົນເລີ່ມຊິຕົກແລ້ວ. ບົວເງິນກະມີແຕ່ໂຕນີ້ແຫຼະຕິດໂຕເມືອນີ້ ຊິເມືອແຕ່ໂຕແຫຼະ. ພໍດີມີໂອກາດໄດ້ມາແວ່ມາຢາມນ້ອງເພິ່ນ ມາທັກທາຍຖາມຂ່າວໆ ເພາະວ່າດົນບໍ່ໄດ້ພົບພໍ້ກັບນ້ອງເພິ່ນ. ຄລິບນີ້ກະໃຜມັກໃຜຊອບກະຝາກກົດແຊກົດໄລ ຂໍຢ່າງດຽວຢ່າດຣາມາເດີພີ່ນ້ອງ. 100,000 ກີບເອົາໃຫ້ນ້ອງເພິ່ນພໍໄດ້ຊື້ຢາ ຊື້ແປ້ງນົວ ຊື້ເກືອເນາະ ເພາະວ່າຕອນນີ້ເນາະ ໄປຊື້ກ່ອນມື້ອື່ນພໍດີແຫຼະ ຊື້ນ້ຳມັນລົດ ຊື້ນ້ຳມັນລົດ. ມີໂອກາດໄດ້ແວະມາທັກທາຍຖາມຂ່າວໆຂອງນ້ອງເພິ່ນເນາະ. ອັນນີ້ກະສົມໃຈແຫຼະ ຂອງພີ່ນ້ອງ FC ກະສົມໃຈ ຂອງບົວເງິນຄັ້ງແລກທີ່ໄດ້ມາເຫັນເນາະ. ນີ້ ຜູ້ຢູ່ນີ້ແມ່ນຜູ້ອອກກ້ອງເດີນີ້ ນີ້ຜູ້ຢູ່ໃນນີ້. ດຽວເຮົາກະຊິເດີນທາງກັບພີ່ນ້ອງ ເພາະວ່າເບິ່ງນີ້ທາງນີ້ຝົນນະ ໂອ້ ຝົນຊິຕົກແລ້ວທາງນີ້ ຕົກຄ່ອນຂ້າງແບບວ່າແຮງພໍສົມຄວນ ແຕ່ວ່າຄັນວ່າເມືອນີ້ ພຸ້ນທາງຈະເລີນໄຊພຸ້ນກະຊິຕົກແຫຼະ. ບໍ່ໂຕ ລັດທາງ ຕົກທົ່ວເລີຍ. ມື່ນ ພໍດີພາກັນຈູງລົດເນາະ ເຮົາເນາະ ບໍ່ຢາກຊິພັນລະນາເລີຍ. ມາ ເອົາກ້ອງນຳອ້າຍແດ່ນ້ອງເຂົາ ມາ ພໍໄດ້ເກັບພາບບາດນີ້. ທາງນີ້ຄົນໄດ້ເຫັນມຸມບາດນີ້. ຍິ້ມແດ່ເດີ. ຂອບໃຈເດີ ຂອບໃຈເດີນ້ອງຊາຍເດີ. ຂອບໃຈ ຂອບໃຈ. ມື້ໜ້າຄັນມີໂອກາດກະຊິມາແວ່ເບິ່ງ ຕົກແຮງໆ ພີ່ນ້ອງເອີຍ. ຂອບໃຈຫຼາຍໆ ທຸກຄົນເດີ. ໂອ້ຍ ຝົນຊິຕົກແລ້ວບາດນີ້ ໄດ້ຂອງຝາກຂອງຕ້ອນຈາກນ້ອງສາວເພິ່ນ. ຈັ່ງໃດຊິເມືອກ່ອນບໍ່? ພັກກ່ອນບໍ່? ພັກກ່ອນກະໄດ້ ພັກກ່ອນເນາະ. ບໍ່ມີຫຍັງຊິໃຫ້. ໂອ້ຍ ສ່ຳນີ້ອ້າຍກໍເກງໃຈໂຕແລ້ວ ໄດ້ຫຼາຍແລ້ວນີ້. ຄືຊ່ວງນັ້ນນັ້ນ ໝາກແຕງມີຫຍັງອ່ອນ. ໂອ້ ຄືວ່າດຽວນີ້ ໂອ້ ອ້າຍກໍຊິເອົາໄວ້ແນວຄືກັນ ແຕ່ວ່າປູກຢູ່ບ້ານນີ້ ມັນຊິເກີດຈັກບໍ່? ປົງໄວ້ຫັ້ນກ່ອນກໍໄດ້. ໂອ້ ເຂົ້າຮົ່ມ ເຂົ້າຮົ່ມກ່ອນ. ໂອ້ຍ ພີ່ນ້ອງເອີຍ ຊິຖ້າເອົາບັນຍາກາດຝົນຕົກຢູ່ນີ້ກ່ອນ.